ສະບາຍດີເນາະ, ມື້ນີ້ເຮົາຈະມາແນະນຳໃນການຕັ້ງຄ່າໂປຣແກຣມ Microsoft Word ຫຼືວ່າຕັ້ງຄ່າເອກະສານໃຫ້ເປັນທາງການເນາະ. ກ່ອນອື່ນເຮົາຕ້ອງເຂົ້າໄປທີ່ ເປີດໂປຣແກຣມ Word ຂຶ້ນມາກ່ອນເນາະ. ແລ້ວເຮົາຊິເຂົ້າມາ Blank Document ເນາະ ຄລິກໃສ່. ເຮົາຈະຕັ້ງໜ້າເຈ້ຍເປັນຄ່າມາດຕະຖານເນາະ, ເຮົາກໍມາທີ່ Layout ແລ້ວມາທີ່ແທັບຂອງຕົວນີ້ເນາະ Setup ຄລິກເຂົ້າໄປ ຊິມີໜ້າຕາຕົວນີ້ຂຶ້ນມາເນາະ. ແລ້ວ Top ເຮົາເລືອກເປັນ 2 ຊັງຕີແມັດເນາະ, Left ເຮົາເລືອກເປັນ 3 ແລະ Bottom ເຮົາເລືອກເປັນ 2 ຊັງຕີແມັດເນາະ, Right ເປັນ 2 ຊັງຕີແມັດຄືກັນເນາະ, Orientation ເປັນ Portrait ເນາະ, ແລ້ວ Preview ນີ້ເຮົາຊິເອົາເປັນ Whole Document ຫຼືວ່າ Display Forward ກໍໄດ້ເນາະ. ດຽວເຮົາຈະມາ Set as Default ເນາະ, ມັນວ່າ Change Yes ເນາະ, ເຮົາກໍໄດ້ຄ່າມາດຕະຖານຂອງເອກະສານທາງການເນາະ. ແລະ ມີອີກຕົວໜຶ່ງເສີມເນາະ ຄືຕັ້ງຄ່າຟອນໃຫ້ເປັນຄ່າມາດຕະຖານເນາະ. ເຮົາກໍເຂົ້າມາທີ່ແທັບ Home ແລ້ວມາທີ່ຟອນ ຟອນຕົວນີ້ Latin Text ເຮົາເລືອກເປັນ Times New Roman ເນາະ, ເປັນ Regular ເປັນ 12 ເນາະ. ແລ້ວຟອນຂອງ Complex Script ນີ້ ເຮົາເລືອກເປັນ Saysettha OT ເນາະ, ຕົວນີ້ຈະເປັນ Regular ຕົວນີ້ຈະເປັນ 12 ເຊັ່ນດຽວກັນເນາະ. ແລ້ວມາທີ່ Set as Default ເຮົາເລືອກເປັນ All Document. ຖ້າວ່າເປັນ All Document ນີ້ ມັນຊິ ເວລາເຮົາເປີດເອກະສານ ທຸກໆເອກະສານທີ່ເປີດດ້ວຍ Word ມັນຊິຕັ້ງຄ່າໃຫ້ເປັນ Saysettha Phetsarath OT ເລີຍເນາະ. ໂອເຄເນາະ, ເວລາເຮົາປ່ຽນຄີບອດ ມັນຊິປ່ຽນເປັນມາດຕະຖານ ເປັນ Phetsarath OT ເລີຍເນາະ. ສຳລັບຄລິບນີ້ກໍຖືວ່າແນະນຳສ່ຳນີ້ເນາະ, ຂໍຂອບໃຈ.